ຕໍ່ໄປ ຕໍ່ໄປ ຊິມາໃສ່ຫຍັງກ່ອນດີວະ? ເຮົາຊິມາໃສ່ເຫຼົ້າມັນກ່ອນບໍ? ເຫຼົ້າກ່ອນເນາະ ເຫຼົ້າກ່ອນຊະ. ອັນນີ້ແມ່ນເຫຼົ້າກຽວທອງເຫຼືອງເນາະ ກຽວທອງເຫຼືອງ ກຽວທອງເຫຼືອງ. ດຽວ ດຽວ ໂຟກັສໃຫ້ເບິ່ງ ກຽວທອງເຫຼືອງ ແລ້ວກະຫຸ້ມດ້ວຍປອກສີແດງ ງາມ ງາມຫຼາຍ. ເຄືອບສີຢ່າງດີ ສີຄືຊິບອກຕິດມືຕິບໍ່ເນາະ. ເຮົາຊິມາໃສ່ເຫຼົ້າກ່ອນຊະ ເພື່ອຊິໄດ້ເລັງເນາະ ເລັງ ຫຼືວ່າຊິໃສ່ອັນອອກຊີກ່ອນ ເອີຍ ໃສ່ຖັງກ່ອນດີ. ຕັດສິນໃຈຍາກ ບໍ່ເຄີຍເຮັດ. ອັນໃດກໍແລ້ວແຕ່ ໃສ່ຫຍັງກ່ອນກໍໄດ້ລະ. ອັນນີ້ເຂົາບອກວ່າໃສ່ນ້ຳມັນຫຼໍ່ລື່ນໃຫ້ມັນແດ່ໜ້ອຍໜຶ່ງເນາະ. ເຮົາກໍໃສ່ໄປໜ້ອຍໜຶ່ງຊະ ເຫຼືອໜ້ອຍໜຶ່ງ ເຫຼືອຕິດມືກໍທາເຫຼົ້າ ແລ້ວກໍມາທາເຫຼົ້ານີ້ຊະ ເພື່ອບໍ່ໃຫ້ມັນເສຍນ້ຳມັນຖິ້ມລ້າ ຕິດມືເປື້ອນນຳ. ທາປະໄວ້. ອີຍະ ໃສ່ເຫຼົ້າກ່ອນຊະ. ໂອ້ຍ. ຢູ່ໃສລະ? ລືມ ກ່ອນຊິຫັນໃຫ້ມັນແໜ້ນໆນີ້ເນາະ ເຂົາບອກວ່າຕ້ອງເອົາ ມັນມີຕົວຍຶດທໍ່ດອກ ນີ້ໆໆ ຕົວຍຶດທໍ່ຢູ່ນີ້ ຢູ່ປາຍມັນນີ້ ຕ້ອງຫັນກຽວໃຫ້ມັນຢູ່ດ້ານລຸ່ມ ຢູ່ດ້ານລຸ່ມ. ນີ້ ມັນຈະມີກຽວຢູ່ນີ້ ກຽວຕົວນີ້ມັນກຽວພວກຍຶດທໍ່ທອງແດງເນາະ ທໍ່ທອງແດງ ທໍ່ທອງເຫຼືອງຢູ່ໃນເຫຼົ້າ ກຽວມັນຫັ້ນ ໃຫ້ມັນຢູ່ລຸ່ມ. ຕຶງໆ ຕົວໜຶ່ງກ່ອນ ຕຶງຕົວໜຶ່ງ. ໂອ້ຍ ໂອ້ຍ. ອັນນີ້ເບິ່ງຊິຫັນແໜ້ນເດີ ບາດນີ້ເດີ. ໂອ້ຍ ທາງລຸ່ມບໍ່ມີຕິ ທາງລຸ່ມບໍ່ມີ. ແໜ້ນລະຕິບໍ? ດຽວໄປເອົາໂຕກະແຈນັ້ນອອກມາກ່ອນ ມັນຫັນ ຕ້ອງຫັນແໜ້ນກວ່ານີ້.